ຫາລືຫັນສອງໂຮງໝໍສູນກາງ ແລະ 10 ໂຮງໝໍແຂວງ ເປັນເຈົ້າຕົນເອງດ້ານງົບປະມານ ເພື່ອເພີ່ມປະສິດທິພາບການບໍລິການປິ່ນປົວໃຫ້ທັນສະໄໝ. ເມື່ອວັນທີ 13 ກຸມພາ 2026 ທີ່ຜ່ານມາ, ກະຊວງສາທາລະນະສຸກໄດ້ຈັດກອງປະຊຸມປຶກສາຫາລືລະດັບຜູ້ບໍລິຫານ ເພື່ອຊຸກຍູ້ແຜນການຫັນໂຮງໝໍສູນກາງສອງແຫ່ງ ແລະ ໂຮງໝໍແຂວງອີກ 10 ແຫ່ງ ໃຫ້ກາຍເປັນຫົວໜ່ວຍວິຊາການທີ່ເປັນເຈົ້າຕົນເອງດ້ານງົບປະມານ ທັງດ້ານລາຍຮັບ ແລະ ລາຍຈ່າຍ. ກອງປະຊຸມຄັ້ງນີ້ໂດຍການເປັນປະທານຂອງທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ໃຫ້ຮູ້ວ່າ ໄດ້ມີການຖອດຖອນບົດຮຽນຈາກໂຮງໝໍມະໂຫສົດ, ໂຮງໝໍເສດຖາທິລາດ ແລະ ໂຮງໝໍມິດຕະພາບ ທີ່ໄດ້ເລີ່ມທົດລອງເປັນເຈົ້າຕົນເອງໄປກ່ອນໜ້ານີ້. ປັດຈຸບັນກຳລັງກະກຽມຄວາມພ້ອມໃຫ້ກັບໂຮງໝໍສູນກາງອີກສອງແຫ່ງ ແລະ ໂຮງໝໍແຂວງອີກ 10 ແຫ່ງທົ່ວປະເທດ. ນອກຈາກເລື່ອງງົບປະມານແລ້ວ, ຍັງເນັ້ນໃສ່ການປັບປຸງນິຕິກຳ, ກົດລະບຽບດ້ານການເງິນ ແລະ ການຄຸ້ມຄອງຊັບພະຍາກອນມະນຸດໃຫ້ມີຄວາມກົມກຽວ ແລະ ວ່ອງໄວຂຶ້ນ. ທຸກທ່ານຄິດເຫັນແນວໃດ? ຄອມເມັນມາແຊກັນໄດ້. ທ້າຍນີ້ຂໍຝາກທຸກຄົນກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.